ລາເລີ່ມໄວແລ້ວກໍແລ້ວໄວນຳກັນ. ຈຸດສັງເກດເນາະ ເຮົາມີສາມວຽກທີ່ເລີ່ມກ່ອນ ໝາຍຄວາມວ່າ A ກັບ B C ນີ້ ມັນສາມາດເລີ່ມໃນເວລາທີ່ 0 ເນາະ ເລີ່ມຈາກ 0 ນຳກັນເລີຍເນາະ. ສ່ວນ EF ກໍເທົ່າກັບ ES ບວກໃຫ້ T ເນາະ T ແມ່ນຫຍັງ? T ຄືເວລານີ້ ກໍເປັນ 0 ບວກ 4 ເປັນ 4 B ກໍເປັນ 5 C ກໍເປັນ 1 ເນາະ. ສ່ວນໂຕ D ບາດນີ້ ໂຕ D ຂອງເຮົາແມ່ນມັນອອກຈາກ B ເນາະ ເຮົາກໍເອົາເວລາຂອງ B ນີ້ມາຂຽນໃສ່ເປັນເວລາເລີ່ມຂອງ D ກໍຄື 5 ບວກໃຫ້ 3 ເປັນ 8 ເນາະ. ຕໍ່ໄປວຽກ E ເນາະ E ມັນມີວຽກ A ກັບ D ມັນມີວຽກ A ກັບວຽກ D ມີສອງວຽກ. ເຮົາຈະຕ້ອງຖ້າວຽກທີ່ມັນໃຊ້ເວລາດົນນັ້ນກ່ອນ ຈຶ່ງຈະສາມາດເລີ່ມວຽກໄດ້ ກໍຄືວຽກທີ 8 ບວກ 8 ເປັນ 16. F ອອກຈາກ C ເນາະ F ອອກຈາກ C ເຮົາກໍໄປເບິ່ງວຽກ C C ແມ່ນ 1 ກໍເອົາ 1 ນີ້ມາເປັນໂຕເລີ່ມ 1 ເລີ່ມໃຫ້ກັບ F ບວກ 6 ເປັນ 7 ເນາະ ເນາະ ບອກເລກກໍຜິດບາດນີ້ ຕັ້ງໃຈໂພດເດ້. G ບາດນີ້ G ມັນມີວຽກ ອັນນ່າ E ກັບ F E ແມ່ນ 16 F ແມ່ນ 7 ເຮົາເອົາໂຕຫຼາຍຄືເກົ່າ ເອົາ 16 16 ບວກໃຫ້ 10 ເປັນ 26 ເປັນອັນວ່າ ຮະ 8 ຫຼາຍກ່ອນ. ໄປຮຽນໃໝ່ເດີ ປ.1 ເດີ. ເຮົາໄດ້ 26 ແລ້ວເຮົາກໍມາທຽບກັບເສັ້ນທາງວິກິດທີ່ເຮົາໄດ້ນີ້ ອອກ 26 ຄືກັນ ກໍສະແດງວ່າເຮົາໄລ່ຖືກ. ບາດນີ້ເຮົາຊິເລີ່ມນັບຖອຍຫຼັງບາດນີ້ ເຮົານັບຖອຍຫຼັງ ຖອຍຫຼັງ ເຮົາເບິ່ງຈາກຮູບນີ້ຄືນກັນແຫຼະ. ຕອນເຮົາເລີ່ມນີ້ ເຮົາເລີ່ມຈາກ 0 ເວລາເຮົາໄລ່ກັບມັນກໍຕ້ອງເປັນ 26 ເຊິ່ງວຽກທີ່ອອກຈາກຈຸດສຸດທ້າຍກໍຄືວຽກ G ວຽກດຽວເນາະ. ສະນັ້ນເວລາຂອງ G ກໍຈະເປັນ 26 ແລ້ວກະສູດຂອງ LS ກໍຈະແມ່ນ LF ລົບໃຫ້ T 26 ລົບ 10 ເຫຼືອ 16 ເນາະ. ໂຕນີ້ເພື່ອບໍ່ໃຫ້ເຮົາໄປເປີດເບິ່ງຮູບຄືນ ມັນຊິເສຍເວລາເນາະ ບາງທີມັນອາດຈະຢູ່ຄົນລະໜ້າ ໃຫ້ເຮົາສັງເກດຈາກຕາລາງນີ້ເລີຍເນາະ ຄື G ນີ້ແລ້ວລະເນາະ. ຕໍ່ໄປເຮົາຊິໄລ່ F ເຊິ່ງ F ນີ້ມັນແມ່ນຢູ່ເວລາ ມັນຢູ່ G ເນາະ ມັນຢູ່ G ໝາຍຄວາມວ່າຈັ່ງໃດ? ກໍເອົາເວລາ G ນີ້ຂຶ້ນມາຂຽນເປັນຕົວຕັ້ງໃຫ້ມັນ 16 16 ລົບໃຫ້ 6 ເປັນ 10 ເນາະ. ເຊັ່ນດຽວກັນກັບ E ນະ F ແລ້ວລະ E ຢູ່ນີ້ ເຫັນບໍ່? ມັນຢູ່ເວລາຂອງ G ຄືກັນເນາະ ສະນັ້ນກໍເອົາ 16 ໄປໃສ່ຄືກັນເນາະ ເອົາ 16 ມາໃສ່ຄືກັນເນາະ 16 ລົບໃຫ້ 8 ເຫຼືອ 8 E ແລ້ວ ຕໍ່ໄປ D D ແມ່ນຢູ່ E ບັດນີ້ນະ E ຂອງເຮົາແມ່ນເທົ່າໃດບັດນີ້? E ແມ່ນ 8 ເນາະ E ແມ່ນ 8 8 ຕົວນີ້ ກໍມາໃສ່ເປັນຕົວຕັ້ງ 8 ລົບໃຫ້ 3 ເຫຼືອ 5 ແລ້ວກະ C ອອກ C ແມ່ນຢູ່ B ເນາະ C ຢູ່ F ແມ່ນ 10 ລົບ 1 9 C ແລ້ວຕໍ່ໄປ B B ແມ່ນ D ແມ່ນ 5 ລົບ 5 0 ແລ້ວກະ F A A ແມ່ນຢູ່ E 8 8 ລົບ 4 ເຫຼືອ 4 ຖືວ່າສຳເລັດ. ສ່ວນ slack time ອັນນີ້ນະ slack time ນີ້ກໍເທົ່າກັບຕົວໃດກໍໄດ້ເນາະ ເອົາ L S ລົບໃຫ້ E S ຫຼື L F ລົບໃຫ້ E F ຕົວໃດລົບກໍໄດ້. 4 ລົບ 0 ເຫຼືອ 4 0 ລົບ 0 9 ລົບ 0 5 ລົບ 5 8 ລົບ 8 10 ລົບ 1 16 ລົບ 16 ເນາະ. ສະນັ້ນເຮົາໄດ້ວຽກວິກິດເນາະ. ເສັ້ນທາງວິກິດ ຄັນເຮົາບໍ່ຢາກຂຽນເສັ້ນທາງ ເຮົາຂຽນເອົາຕາມນີ້ກໍໄດ້. ຖ້າເຮົາຂຽນຈາກທີ່ເຮົາໄລ່ໄດ້ນີ້ເນາະ ມັນກໍຈະເປັນຫຍັງ? ມັນກໍຈະເປັນ B ຂີດຕໍ່ຫາ D ຂີດຕໍ່ຫາ E ແລ້ວກໍຂີດຕໍ່ຫາ G ນະ ແລ້ວກໍໄປທຽບກັນ ເຫັນບໍ່? B D E G ຄັນທຸກຢ່າງມັນແມັດກັນຈັ່ງຊີ້ ກໍສະແດງວ່າເຮົາໄລ່ຖືກນະ. ກໍເປັນອັນວ່າການຂີດລາຍ E S E F ສຳເລັດເນາະ. ບັດນີ້ເພິ່ນກໍຊິຖາມຕື່ມເນາະ ຢູ່ໃນຄຳຖາມບາງຂໍ້ຕໍ່ໄປເນາະ ເພິ່ນອາດຈະຖາມວ່າ ມີວຽກໃດແດ່ທີ່ວ່າສາມາດເລື່ອນມື້ເຮັດວຽກໄດ້ ໂດຍບໍ່ເຮັດໃຫ້ໂຄງການມັນຊ້າກວ່າກຳນົດເນາະ. ເຮົາກໍຈະສາມາດຕອບໃສ່ນີ້ເລີຍເນາະ ຕອບວຽກເລື່ອນໄດ້. ເນາະ ວຽກເລື່ອນໄດ້ກໍມີວຽກ A ເທົ່າກັບ 4 ວັນ, ວຽກ C 9 ວັນ, F ອີກ 9 ວັນເນາະ ມີສາມວຽກ. ກໍສາມາດຕອບຄຳຖາມ ແລ້ວກໍໄດ້ຄະແນນຂໍ້ນີ້ໄປແບບງາມໆ.